ຕຸ້ຍເລີຍ. ໄປທຳຄວາມສະອາດ ນີ້ ຫອມ ໃສ່ພິກ ຢ່າລືມກົດໄລ້ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ກ່າວທັກທາຍສະບາຍດີເບິດສູ່ຄູ່ສູ່ຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືງເນາະ. ແລ້ວກະໃຜທີ່ມາເບິ່ງມາຊົມຄລິບບ່າວຍືງ ກະຂໍໃຫ້ລ່ຳໆລວຍໆ ພີ່ນ້ອງເນາະ. ແລ້ວກະສຳລັບຄລິບນີ້ກະແມ່ນຂ້ອຍຊິມາເຮັດໝູເນາະ, ກະຄືໝູຂອງເຮົາກັບເມຍນີ້ຖືກແຮ້ວເນາະ. ເພາະວ່າໝູໃນໝູ່ບ້ານບ້ານເຮົາ ເຮົາຈະບໍ່ໄດ້ຂັງ, ເຮົາຈະປ່ອຍປະຕາມທຳມະຊາດເລີຍເນາະ, ກໍເລີຍໝູມັນຈະເຂົ້າໄປສວນຂອງເຂົາເຈົ້າເນາະ, ກໍເລີຍຖືກແຮ້ວເນາະ. ກໍເລີຍມັນໃກ້ຊິຕາຍແຫຼະ ມັນຖືກແຮ້ວ, ແຕ່ວ່າເຈົ້າຂອງແຮ້ວຫັ້ນພະຍາຍາມວ່າໃຫ້ໄປເບິ່ງວ່າໝູຂອງຜູ້ໃດຖືກແຮ້ວເນາະ. ກໍເລີຍບ່າວຍືງກໍໄປເບິ່ງວ່າໝູຂອງບ່າວຍືງນີ້ແຫຼະຖືກແຮ້ວເນາະ. ກໍເລີຍເອົາມາແຫຼະ ບາງກີ້ນີ້ແຫຼະ ເອົາມາຕອນເຊົ້າໆ ພີ່ນ້ອງເນາະ. ແລ້ວກະມື້ນີ້ເຮົາກະຊິມາເຮັດເລີຍເນາະ, ເພາະວ່າມັນໃກ້ຊິຕາຍແລ້ວ ໝູຫັ້ນເນາະ, ກໍເລີຍເຮົາກະເຈາະເລືອດມັນອອກເລີຍເນາະ ເພື່ອບໍ່ໃຫ້ມັນຊ້ຳເນາະ. ກໍເລີຍມື້ນີ້ນີ້ຊິພາລຸງເນາະ ມາເຮັດຊອຍຊີ້ນໝູຫັ້ນເນາະ, ຕົວໝູຫັ້ນ ເຮົາຊິມາເຜົາເນາະ. ສ່ວນເມຍແມ່ນເຂົ້າໄຮ່ ນີ້ເຂົ້າໄຮ່ ເມຍຊິໄປຖາງໄຮ່ຄາບເຊົ້ານີ້ແຫຼະ, ແລ້ວກະຕອນເພນກະມາກິນເຂົ້າກິນນ້ຳຢູ່ບ້ານນີ້ແຫຼະ. ຂ້ອຍຊິເຮັດໝູຫັ້ນເນາະ ກັບລຸງ ແລ້ວກະນ້ອງແພງນ້ອງພອຍກໍຍັງຢູ່ບ້ານເນາະ. ໂອເຄ ມີແຕ່ທຸກຄົນຕາມເບິ່ງຕິດຕາມຊົມກັບພວກເຮົາໄດ້ຍາວໆເລີຍ. ນີ້ແຫຼະໝູຂອງເຮົາພີ່ນ້ອງເນາະ, ໝູກະແຕ່ໂຕດຽວ ແຕ່ວ່າກະຕາຍໄປອີກພີ່ນ້ອງເນາະ, ເສຍໄປອີກ. ໂອ້ ເສຍດາຍພີ່ນ້ອງເອີຍ. ແຕ່ຈັກໜ້ອຍເຮົາກະຊິກຽມເອົາຟືນຫັ້ນພີ່ນ້ອງເນາະ, ເຮົາມາດັງຟືນ ເຮົາຊິມາເຜົາເນາະພີ່ນ້ອງເນາະ. ນີ້ແຫຼະ ເຮົາຊິດັງບ່ອນນີ້ແຫຼະ ສະບາຍ, ຈະດັງຢູ່ນີ້ມາເຜົາເລີຍຈັກໜ້ອຍເນາະ. ບັນຍາກາດຊ່ວງຍາມເຊົ້າພີ່ນ້ອງເນາະ, ແຕ່ວ່າແສງຈະມາແລ້ວ ແສງແດດ. ຕອນນີ້ເຮົາກະກຳລັງຊິດັງໄຟດັງຟືນ. ປະ ມັນໃສ່ອາງາວ. ຕອນນີ້ເຮົາກະເລີ່ມເຜົາແລ້ວພີ່ນ້ອງ. ຕອນນີ້ກະລຽບຮ້ອຍ ເຜົາ ເອົາໄປທຳຄວາມສະອາດຢູ່ທ່ານ້ຳເລີຍ. ຕອນນີ້ກະລຽບຮ້ອຍ ເຮົາທຳຄວາມສະອາດ ເອົາມາຫັນເປັນສ່ວນແຂນສ່ວນຂາ ແລ້ວຈັກໜ້ອຍເມຍມາແຕ່ໄຮ່ກະໃຫ້ເມຍບໍລິຫານອີກ ແບ່ງປັນໃຫ້ພີ່ນ້ອງພີ່ນຸ່ງ. ອັນນີ້ເຮົາປີ້ງໄສ້ມັນ. ການປີ້ງນີ້ເຮັດໃຫ້ໄສ້ຂອງເຮົານີ້ບໍ່ມີກິ່ນຄາວກິ່ນເໝັນເນາະ. ເຮົາຕ້ອງປີ້ງແບບນີ້ເນາະ. ຫຼັງຈາກເຮົາປີ້ງແລ້ວຈຶ່ງໄປທຳຄວາມສະອາດອີກຄັ້ງ. ສ່ວນໂຕນີ້ແມ່ນໃຫ້ອ້າຍຫຍັບກັບລຸງຫັນເປັນສ່ວນເປັນສ່ວນເລີຍ. ແຕ່ຈັກໜ້ອຍເມຍມາແຕ່ໄຮ່ ໃຫ້ເມຍມາແບ່ງປັນພີ່ນ້ອງພີ່ນຸ່ງ. ນີ້ເຮົາເຜົາ ເຮົາປີ້ງຈົນສີເຫຼືອງໆ ໃໝ່ໆ ແບບນີ້ແຫຼະ ແລ້ວຈຶ່ງເອົາໄປລ້າງອີກຈັກໜ້ອຍເນາະ. ມັນຈຶ່ງບໍ່ມີກິ່ນຄາວກິ່ນເໝັນເນາະພີ່ນ້ອງເນາະ. ຕອນນີ້ກະໜ້າຈະໄດ້ແລ້ວ ໄສ້ຂອງເຮົານີ້. ໂອ້ ເອົາມາໃສ່ເລີຍ ໃສ່ຊາມ. ໄປທຳຄວາມສະອາດກ່ອນ. ນີ້ແມ່ນເຮົາເອົາຊີ້ນທີ່ນ້ຳມັນຄ່ອນຂ້າງຈະບໍ່ຄ່ອຍຫຼາຍ ເຮົາເອົາມາປີ້ງກິນເລີຍເນາະ. ຂົ້ວ ເຂົ້າຂົ້ວ. ຂົ້ວພິກພີ່ນ້ອງ. ຊີ້ນທີ່ເຮົາປີ້ງກະໃກ້ຊິສຸກແລ້ວ ເຫຼືອອີກປີ້ງໜຶ່ງນີ້ ໂຕນີ້ຍັງບໍ່ທັນໄດ້ປີ້ງ. ເຮົາອັດໄວ້ກັບຝາໝໍ້ນີ້ ມັນຈຶ່ງສຸກໄດ້ງ່າຍ. ຊອຍຂ່າ. ສ່ນ້ຳພໍດີໃຫ້ມັນຖ້ວມຊີ້ນ. ຊອຍຫອມແດງ. ອັນນີ້ເຮົາຈະປຸງແຈ່ວພີ່ນ້ອງ. ອັນໄນມາຕາໃຫຍ່ແມ່ ໃຫຍ່ຄົນລະວ່າ ຊິເຮັດແຈ່ວບີພີ່ນ້ອງ. ບີນີ້ແມ່ນເຮົາລວກໃສ່ຫັ້ນ ໃສ່ນ້ຳປາ. ເຂົ້າຂົ້ວໃຫ້ຈົນເກະ ຍັງໃສ່ຕື່ມອ່ອນ. ໃສ່ເຂົ້າຂົ້ວອີກ. ໃສ່ບີບັດນີ້. ແຈ່ວກໍຊິປະດອຕິດດືອີກ. ເອີຍ ຈະເລີ່ມມອງມັດ ຢູ່ວ່າເດັກຕຶ້ນໆ ລະເຈງອາຕັງ ໄດ້ເຈງໃຫ້ອາຕັງ ດອງກັນນັກ ອາແປດເດກະ ບັດຕັງໄປ ໃສ່ບີມັນ. ສຸດທ້າຍນີ້ໃສ່ເຄື່ອງຫອມ. ແຈ່ວຈຸ ແຈ່ວຈຸ. ຕອນນີ້ກໍໃກ້ຊິແລ້ວແຫຼະ ປີ້ງຊີ້ນຂອງເຮົາ. ໃສ່ພິກ ກະທຽມ ໝາກແຄນ ອັນນີ້ແມ່ນເຄື່ອງໃນ ຕົ້ມເຄື່ອງໃນ ແລ້ວກະໃສ່ເລືອດນຳ ເລືອດທີ່ເຮົາເຈາະອອກເມື່ອກີ້ແຫຼະ ໃສ່ເກືອເປັນນົວອີກ. ເດ ເດ ເອົາໜ້ອຍເດ. ມັນໄດ້ຕັ້ງ ຕັ້ງ. ພໍດີ ດາມັນກໍເຍອະກອກໄປໃຫ້ ແລ້ວກໍເອົາຕື່ມເດ້ ດາກໍນີ້ກໍມາແຈ່ວ. ປາດຸກ ໂອ້ ໂກ້ ເວີຍ ປາດຸກ ໂກ້ ງ່າຍ. ອັນນີ້ຊິບໍ່ມີຕະກາ ອັນນີ້ງ່າຍ ຊິບໍ່ໂກ້ ຊິຍັດແຈ. ດັງໝົດທີ່ຫ້າມເດີ. ງາເຮົາກະເກົາຢູ່. ຮຽບຮ້ອຍ ເຮົາຊອຍເນາະ. ຈຸມ 250,000 ໄດ້ມາເກັບ. ອັນນີ້ແມ່ນແຈ່ວ ເຮົາຊິນັ່ງກິນເຂົ້າລວມໝູ່. ມາ ມາພີ່ນ້ອງ ມາກິນເຂົ້າທ່ຽງ. ສ່ວນເມຍຍັງບໍ່ທັນມາແຕ່ໄຮ່ ເຮົາກໍໄດ້ຈ້ວງໃບແລ້ວ. ໃສ່